ສະບາຍດີລູກຄ້າ ມີເຄື່ອງເຂົ້າໃໝ່ຈະມາຣີວິວໃຫ້ລູກຄ້າເບິ່ງເດີ. ມີໂຕນີ້ເປັນໂຕ MC ສ່ວນໂຕນີ້ຈະເປັນໂຕ K2 ນະ ໂຕ K2 K2 ນະ. ໂຕນີ້ຫັ້ນຈະເປັນໂຕ ປືນນັ້ນຈະເປັນໂຕ MC ອອກໃໝ່ລ່າສຸດປີ 2026 ເລີຍ. ຖ້າວ່າໂຕນີ້ເປັນໂຕເຂັມທີ່ມັນມີແຕ່ໂຕໃຫຍ່ເດ້ ເປັນເຂັມໂຕ ເຂັມຍູ້ລູກປືນນີ້ເປັນໂຕສີເຫຼືອງນະ ເປັນຂອງໄຊງ່ອນ. ຖ້າວ່າເປັນສີຂາວນີ້ຈະເປັນຂອງຮານອຍນະ ເຂັມ. ຖັງລົມໂຕນີ້ໃສ່ເປັນຖັງອາລູ 0.42 ແລ້ວກໍວາວໂຕນີ້ຈະໃສ່ເປັນວາວແຊັບພັນ ໂຕນີ້ວາວປັບໃນ ວາວແຊັບພັນເດ້ ວາວແຊັບພັນ. ສ່ວນກ້ອງເຮົາຈະໃສ່ເປັນກ້ອງໂຕນີ້ເປັນໂຕອອກໃໝ່ລ່າສຸດເດ້ ກ້ອງສະວີເດັນ ກ້ອງສະວີເດັນ ຂະໜາດຂອງກ້ອງເປັນ 4-16 ຄູນໃຫ້ 44 ເປັນກ້ອງທີ່ມີໄຟເນດເລນ ແລ້ວກໍໄລຍະຊູມທີ່ມັນສູງນະ 16 ນະ. ໂຕນີ້ເປັນກ້ອງປັບນອກນະ ກ້ອງປັບນອກ ກ້ອງໃບບວກ ແຕ່ວ່າກ້ອງມີໄຟເນດເລນ ແລ້ວກໍກ້ອງປັບນອກ. ສ່ວນໂຕລາວຫັ້ນຈະໃສ່ເປັນລາວ 40 ເຊັນເດີ ກະບອກ. ໂຕນີ້ເປັນລາວ 40 ເຊັນ ເປັນລາວເບີ 2 ເດີ ຍິງລູກເບີ 2. ໂຕລາວນີ້ມີຮັບປະກັນໃຫ້ລູກຄ້າ 6 ເດືອນ ແລ້ວກໍເຄື່ອງມີປາຍທາງໃຫ້ລູກຄ້າເດີ. ເກັບສຽງມັນຈະໃສ່ເປັນຂອງເກັກເຕັກ ເກັບສຽງເກັກເຕັກ ໂຕ MC M4 ນະ. ຖ້າວ່າໃສ່ເປັນ ໂຕນີ້ເປັນໂຕເກັບສຽງ ເປັນລາວສັ້ນນະ ດຽວ ເປັນລາວ 40 ເຊັນ ໃສ່ລາວ 40 ເຊັນນີ້ ຂໍ້ດີນ້ຳໜັກຈະເບົາກວ່າ ແລ້ວກໍເວລາໄປປ່າໄປຫຍັງ ເຮົາໃສ່ຖົງມັນສະບາຍກວ່ານະ ມັນເໝາະສົມກັບຄົນທີ່ຢູ່ໃນຕົວເມືອງໃສ່ໂຕນີ້ນະ. ແຕ່ພັບທ້າຍແລ້ວກໍອັນນັ້ນກໍພັບທ້າຍແບບນີ້ ກໍພັບທ້າຍແບບນີ້ ແລ້ວກໍເອົາເກັບສຽງອອກກໍສັ້ນສຸດແລ້ວນີ້ນະ. ລາວມາຮອດພີ້ເດີ ເພາະວ່າໂຕນີ້ ບ່ອນນີ້ ບ່ອນວາງນີ້ເປັນບ່ອນໃສ່ແມັກນະ ດຽວຊິແທບໃຫ້ເບິ່ງ. ສັ້ນສຸດແລ້ວນີ້ນະ ສັ້ນກວ່ານີ້ກໍຍິງບໍ່ຖືກລະປືນນະ. ໂຕນີ້ MC ໃສ່ວາວແຊັບພັນ ຖ້າວ່າລູກຄ້າຈະເອົາເປັນວາວປັບນອກ ເຮົາກໍມີໃຫ້ຄືກັນເດ້. ວາວປັບນອກປັບໃນກໍເຮົາກໍມີໃຫ້ ໃຫ້ລູກຄ້າເລືອກ. ກະບອກນີ້ຈະເປັນໂຕ K2 K2 K2. ໂຕນີ້ຈະເປັນໂຕ K2 ອອກໃໝ່ລ່າສຸດປີ 2026 ໃສ່ເປັນທ້າຍໂຕສີເຫຼືອງ. ແຕ່ຖ້າວ່າລູກຄ້າຈະປ່ຽນເປັນໂຕສີດຳກໍໄດ້ຄືກັນ ໂຕທ້າຍນີ້. ຖັງລົມຈະໃສ່ເປັນຖັງອາລູ 0.42 ວາວເປັນວາວແຊັບພັນ ວາວປັບໃນ ແລ້ວກໍໂຕກ້ອງມັນເປັນກ້ອງສະວີເດັນ ສະວີເດນ ສະວີເດນ ແລ້ວກໍໂຕລາວມັນຈະໃສ່ເປັນລາວ 40 ເຊັນນະ ລາວ 40 ເຊັນ ລາວ 40 ເຊັນ ໂຕລາວເປັນລາວເບີ 2 ຍິງລູກເບີ 2 ນະ. ໂຕ K2 ນີ້ລາຄາຈະແພງກວ່າໂຕ MC ໜ້ອຍໜຶ່ງ. ໂຕນີ້ K2 ໂຕນີ້ທາງໄທນີ້ກໍພັບໄດ້ ແລ້ວກໍມີແມັກໃສ່ລູກ ກ້ອງກັບຖັງລົມວາວເປັນລຸ້ນດຽວກັນໝົດ ຕ່າງແຕ່ຊຸດຍິງຂອງ ໂຕນີ້ເປັນ K2 ໂຕນີ້ເປັນ MC. ເກັບສຽງກໍໃສ່ເປັນຂອງເກັກເຕັກກັນ ໃຫ້ເບິ່ງນະ. ໂຕນີ້ເປັນວາວປັບນອກ ໂຕນີ້ເປັນວາວປັບນອກນະ ສ່ວນໂຕນີ້ເປັນວາວປັບໃນ. ຖ້າວ່າລູກຄ້າມັກລຸ້ນໃດ ເຄີຍໃຊ້ລຸ້ນໃດກໍເລືອກໄດ້ ເພາະວ່າສອງກະບອກ ໂຕ MC ກັບ K2 ນີ້ມັນ ສາມາດໃຊ້ໄດ້ທັງສອງວາວແບບນີ້ນະ. ຕົວນີ້ກໍໄດ້ ຕົວນີ້ກໍໄດ້ ຕົວນີ້ເປັນວາວປັບໃນ ເປັນວາວແຊັບພັນ ສ່ວນຕົວນີ້ເປັນວາວປັບນອກ. ເພາະວ່າບ່ອນປັບລົມທຳມະດາ ຫຼືລົມແຮງມັນຈະຢູ່ທາງນອກ ສ່ວນຕົວນີ້ຈະຢູ່ທາງໃນນະ ມັນຕ່າງກັນຕົວນີ້. ເວົ້າເລື່ອງໃຊ້ຄັກກໍແລ້ວແຕ່ລູກຄ້າມັກນະ ເພາະວ່າລູກຄ້າຫຼາຍໆຄົນເຂົາເຈົ້າກໍບໍ່ໄດ້ມັກຄືກັນຫັ້ນນະ. ແຕ່ຢາກໄດ້ລູກປືນບໍ ກ້ອງສູບ ປືນລົມ K2 ໂຕ MC Tactical ແລ້ວກໍໂຕ Top Air ຫັ້ນ ກໍສາມາດຕິດຕໍ່ພໍ່ຄ້າທາງ WhatsApp ໄດ້ນະ. ໂຕ MC ກັບ K2 ຢາກໄດ້ໂຕລາວ 40 ເຊັນກໍ ໂຕລາວ 50 ເຊັນ ຫຼືວ່າຢາກໄດ້ໂຕອັນນ່າ ໄທນີ້ເປັນສີເຫຼືອງ ສີດຳ ທາງຮ້ານເຮົາກໍມີໃຫ້ນະ. ກ້ອງສະວີເດນກັບກ້ອງອັນ Discovery ກັບກ້ອງ Macro ທາງຮ້ານເຮົາກໍມີຂາຍໃຫ້ນະ. ຖ້າວ່າຢາກໄດ້ກ້ອງເໝືອນກັນກໍຈະເປັນກ້ອງ BSA ຫຼືວ່າສອງໂຕນີ້ຈະປ່ຽນເປັນທັງຖັງຄາບອນ ຖັງອາລູກໍ ຖັງຄາບອນລາຄາຈະສູງກວ່າເດ້. ແຕ່ສົນໃຈກໍຕິດຕໍ່ພໍ່ຄ້າທາງ WhatsApp ໄດ້.